ສະບາຍດີເນາະ ສະບາຍດີໝູ່ເພື່ອນໝູ່ທຸກຄົນ. ເປັນບັກກຸ່ມ ລອງແທັກກຸ່ມໃຫ້ລູກຄ້າເນາະ ທາງຫຼວງພະບາງນະ ຕາຕິໂກ້ເນາະ. ເດືອດຮ້ອນຫຼາຍນະ ຖືວ່າໂອເຄຫຼາຍເນາະ ຖືກດີເລີຍ. ຕາຕິໂກ້ເປັນອີກລຸ້ນທີ່ແຮງເນາະ ແລ້ວກໍນ້ຳໜັກເບົາກວ່າທຸກລຸ້ນເນາະ. ວາວນີ້ຕັ້ງໃຫ້ເລກ 10 ເດ້ ພໍດີແຮງເນາະ. ມາພ້ອມກ້ອງດິສຄັຟເວີຣີ ແຕ່ວ່າລຸ້ນນີ້ມັນມີໃບບວກຫັ້ນເປັນເລກເນາະ ມີເລກເນາະ ໃບບວກ ແຕ່ວ່າແຕ່ລະຂ້າງຫັ້ນມີເລກເນາະ. ມັນໂຕອອກໃໝ່ເນາະ ເລົາທີເຄ 12 ກຽວເນາະ ຍາວ 50 ຊັງຕີແມັດ. ກົບໃຫ້ເນາະ ຖືວ່າໂອເຄ ຖືກດີຫຼາຍເນາະ. ລຸ້ນປີ 2025 ເນາະ. ສະຖານທີ່ກໍບໍ່ອຳນວຍນະ ຢູ່ໃນຕົວເມືອງແດ່ ແລ້ວກໍແທັກກຸ່ມ 27 ແມັດນະ. ນີ້ກໍສັ້ນໆຢູ່ເດ້ ຖ້າໄປກາຍບ່ອນດີໆຍິງນີ້ ຖືວ່າເຂົ້າຮູດຽວເລີຍເນາະ. ງາມ ຖ້າທ່ານໃດສົນໃຈກໍສາມາດຕິດຕໍ່ມາໄດ້ເນາະ ເຄື່ອງຍັງມີພ້ອມສົ່ງຢູ່ເນາະ. ພໍ່ຄ້າຢູ່ແຂວງອຸດົມໄຊເດ້ ພໍ່ຄ້າຢູ່ແຂວງອຸດົມໄຊເນາະ. ຕົວນີ້ທ້າຍນີ້ປັບຍາວປັບສັ້ນໄດ້ເນາະ ແລ້ວກໍປັບຂຶ້ນລົງໄດ້ຄືກັນນະ. ງາມໆແບບນີ້ ໄປເບິ່ງເນາະ ແທັກກຸ່ມໃຫ້. ສະຖານທີ່ບໍ່ອຳນວຍເດີ ຢູ່ໃນຕົວເມືອງເດ ແລ້ວກະບໍ່ມີສະຖານທີ່ເດເນາະ. ໃນຕອນປັບທຳອິດເນາະ 3 ບາດ 3 ບາດຫຼຽນໜຶ່ງ ປັບເຂົ້າມາ 3 ບາດເຂົ້າເປົ້າເນາະ ແລ້ວກໍ 3 ບາດ ຕັກຍິງຕົວນີ້ກ່ອນ ເທິງນີ້ຍິງອັນນີ້ ຈະມາຍິງນີ້ ແລ້ວກັບມາປັບຍິງນີ້ຄືນເນາະ. ຍິງນີ້ 3 ບາດ ອັນນີ້ 4 ບາດເນາະ. ໂອເຄຢູ່ນະ ເອົາ ຂໍຂອບໃຈຫຼາຍໆ. ຖ້າທ່ານໃດສົນໃຈກໍສາມາດຕິດຕໍ່ມາໄດ້ນະ ເຄື່ອງຍັງມີພ້ອມສົ່ງຢູ່. ປະກັນວ່າຖືກດີເນາະ ເອົາໄປກຸ່ມເຊົາບ່ອນໄກດີໆ ຍິງນີ້ ປະກັນເລີຍເນາະ ເຂົ້າຮູດຽວ ຮູດຽວນະ. ນີ້ ຢູ່ນີ້ກໍແດດຮ້ອນເດ້. ເອົາ ຂໍຂອບໃຈຫຼາຍໆນະ. ອັນນີ້ກໍຖືກ ອັນນີ້ກໍກຸ່ມດີເນາະ ອັນນີ້ກໍຖືກແລ້ວ. ຍິງຕົວນີ້ໃຫ້ເບິ່ງເດີ ຕົວກາງນີ້ນະ 27 ແມັດນະ. ສະຖານທີ່ກໍແຄບ ຢູ່ໃນຕົວເມືອງເດ້ ແລ້ວກໍສຸດສ່ຳນີ້ລະ. ນີ້ເດ້ ສາມບານນະ ກຸ້ມດີ ກຸ້ມດີນະ. ສ່ຳນີ້ຖືວ່າໂອເຄແລ້ວນະ 27 ແມັດນະ. ບໍ່ມີສະຖານທີ່ເດ້ ຢູ່ຕົວເມືອງເດ້ ແລ້ວກໍ ຕ້ອງໄປຊອກບ່ອນກາຍດີນີ້ ໂອເຄເລີຍນະ. ອ້າຍກໍບໍ່ມີບ່ອນກາຍ ມີແຕ່ກາຍໃສ່ຫຼັງເບຍຊັ້ນນີ້.